ຫຼາຍທ່ານກໍສົງໄສກັນມາ ຊ່າງແອຄືກັນ ສົງໄສວ່າແອໄດກິນເປັນສູນມາເລ ຫຼື ສູນໄທ. ວິທີສັງເກດງ່າຍໆວ່າເຄື່ອງສູນໄທ ຫຼື ສູນມາເລ ໜຶ່ງ ມາເບິ່ງນຳກັນເລີຍ ມາເບິ່ງໂມເດວເຄື່ອງທາງດ້ານນອກກ່ອນ. ໂຕນີ້ໃຫ້ລູກຄ້າສັງເກດເລີຍ ນີ້ RKB09ZB2S ແລ້ວມັນຈະມີໃຫ້ສັງເກດເບິ່ງນຳ ຜ່ານມາດຕະຖານອຸດສາຫະກຳ ມກ ນຳເດີ. ແລ້ວກະມັນຈະຂຽນຢູ່ທາງນອກກ່ອງ ມັນຈະບອກວ່າ Made in Thailand ນີ້ Made in ມັນເຊື່ອງນີ້ Made in Thailand ເນາະ. ໂຕນີ້ເປັນເຄື່ອງສູນໄທເດີ ແຕ່ວ່າໄດກິນມາເລເຊຍກໍມີຄືກັນ ມາດຕະຖານດຽວກັນຈາກໄດກິນນັ້ນແຫຼະເນາະ. ຫຼາຍຊ່າງເຂົາເຈົ້າຖາມມາວ່າ ໂຕນີ້ສູນໄທບໍ່ ຫຼືວ່າສູນມາເລນະ. ພີ່ໆແຈ້ງເລີຍ ໂຕນີ້ເຄື່ອງສູນໄທ ເປັນລຸ້ນສະບາຍຊີຣີ ໂຕລຸ້ນໃໝ່ລ່າສຸດເນາະ ປະຢັດໄຟພຽງແຕ່ 2.5 ບາດຕໍ່ຊົ່ວໂມງ ແລ້ວກໍສຽງງຽບແຮງເນາະ ພຽງແຕ່ 19 ເດຊິເບວ. ແລ້ວກໍມັນສາມາດເລັ່ງລອບຄອມເພຣສເຊີໃຫ້ເຢັນຈັດໄວທີ່ສຸດເນາະ. ແລະທີ່ສຳຄັນໃຫ້ລູກຄ້າມາສັງເກດເບິ່ງດ້ານຂ້າງ ນີ້ ຈະຮູ້ເລີຍ ນີ້ຈະເປັນ RKB09ZB2S ກ່ອງທາງນອກແນວໃດ ທາງໃນຕ້ອງເປັນຈັ່ງຊັ້ນເດີ. ນີ້ ແລ້ວກໍມີສະແກນ QR code ໃຫ້ລູກຄ້າສະແກນເບິ່ງໄດ້ເລີຍເນາະ. ສ່ວນການຮັບປະກັນແມ່ນອາໄຫຼ່ 1 ປີ ຄອມເພຣສເຊີ 5 ປີ ຮັບປະກັນຍາວໆກັນເລີຍ. ພີ່ໆລືມບອກອີກຢ່າງໜຶ່ງ ແຜງເຢັນ ແລະ ແຜງຮ້ອນເປັນທອງແດງທັງເບິດເລີຍເດີ ຈະບໍ່ແມ່ນອາລູມີນຽມເນາະ. ສຳລັບລຸ້ນໄດກິນ ເຄື່ອງສູນໄທ ມາດຕະຖານຍີ່ປຸ່ນ. ຂອບໃຈ.